ຄູບາກໍຊິໃຫ້ພອນແບບຄູບາແຫຼະ. ການໃຫ້ພອນຂອງເຮົາທັງຫຼາຍນັ້ນ ຄືການອວຍພອນ ໝາຍເຖິງສົ່ງຄວາມປາດຖະໜາດີຕໍ່ກັນ. ຂໍໃຫ້ຜູ້ນີ້ມີຄວາມສຸກ, ຂໍໃຫ້ເອື້ອຍອ້າຍນ້ອງມີຄວາມສຸກ, ຂໍໃຫ້ຍາດຕິພີ່ນ້ອງມີຄວາມສຸກ. ອັນນີ້ເປັນຄຳອວຍພອນທົ່ວໄປ ທີ່ເຮົາທັງຫຼາຍນັ້ນໄດ້ເຮັດໄດ້ກະທຳມາຕັ້ງແຕ່ອະດີດເຖິງປັດຈຸບັນ. ແຕ່ສຳລັບພະ ສຳລັບທາງພຸດທະສາສະໜາ ອວຍພອນກໍຄືໃຫ້ສະຕິຫັ້ນແຫຼະ, ເຕືອນສະຕິເຊິ່ງກັນແລະກັນ, ໃຫ້ມີສະຕິ. ເວລາເວົ້າກໍໃຫ້ມີສະຕິ, ເວລາຄິດກໍໃຫ້ມີສະຕິ, ເວລາກະທຳທາງຮ່າງກາຍກໍໃຫ້ມີສະຕິ. ອັນນີ້ຄືການໃຫ້ພອນ. ໃຫ້ພອນກໍຄືສິ່ງທີ່ກະຕຸ້ນເຕືອນໃຫ້ເຮົານະມີສະຕິ. ສະຕິໃນທາງຮ່າງກາຍຄວບຄຸມໃຫ້ດີ, ທາງວາຈາຄວບຄຸມໃຫ້ດີ, ທາງຈິດໃຈຄວບຄຸມໃຫ້ດີ. ວິທີຄວບຄຸມກາຍເຮັດຈັ່ງໃດ? ທາງກາຍນີ້ເຮົາບໍ່ໄປທຳລາຍຜູ້ອື່ນ, ຈະເປັນຄົນ ຈະເປັນສັດ ເຮົາບໍ່ໄປຕີ ບໍ່ໄປຂ້າເຂົາ. ອັນນີ້ຄືການຄວບຄຸມສະຕິທາງຮ່າງກາຍ. ສອງນີ້ ເຮົາບໍ່ໄປລັກ ບໍ່ໄປຂະໂມຍໃນສິ່ງທີ່ເຂົາບໍ່ອະນຸຍາດໃຫ້, ຄືເຂົາບໍ່ໃຫ້ ເຮົາຢ່າໄປເອົາ. ອັນນີ້ເປັນສະຕິທາງຮ່າງກາຍ. ປະການຕໍ່ມາຄື ເຂົາມີເຈົ້າຂອງ ເຂົາມີຜົວມີເມຍ ເຮົາຢ່າໄປຍາດແຍ່ງ ໄປຫຼິ້ນຊູ້ເຂົາ. ອັນນີ້ມັນຄືການຄວບຄຸມສະຕິທາງຮ່າງກາຍ ປະເພດທີສາມ. ທາງວາຈາເດ້, ທາງວາຈາ ໜຶ່ງ ກໍບໍ່ເວົ້າຄຳຕົວະ, ຫ້າມເວົ້າຄຳຕົວະນະ, ຄຳບໍ່ຈິງເຮົາຢ່າໄປເວົ້າ. ນີ້ຄືຄວບສະຕິທາງວາຈານີ້. ຄຳຕົວະ. ສອງ ຄຳຫຍາບ, ຄຳຫຍາບເວົ້າສຽດແທງໃຫ້ເຂົາ ສິ່ງທີ່ເຂົາບໍ່ມັກຫັ້ນນະ, ຄຳຫຍາບ. ສາມນີ້ ສໍ້ສຽດ, ສໍ້ສຽດດູຖູກ ຢຽດຫຍາມເຊິ່ງກັນແລະກັນ. ສີ່ນີ້ ເວົ້າໄປແລ້ວເຮັດໃຫ້ເຂົາເດືອດຮ້ອນ, ເວົ້າແລ້ວເຮັດໃຫ້ເຂົາຕົກຕ່ຳລົງຫັ້ນນະ. ອັນນີ້ເອີ້ນ ເຮົາບໍ່ເວົ້າໃນສິ່ງເຫຼົ່ານີ້. ນີ້ເອີ້ນວ່າການຄວບຄຸມສະຕິທາງວາຈາ. ທາງໃຈຄືຫຍັງ? ທາງໃຈນີ້ ເຮົາຄິດວ່າ ການໄປທຳລາຍເຂົານີ້ມັນບໍ່ດີ, ການໄປຂ້າເຂົາກໍບໍ່ດີ, ການໄປລັກເຂົາກໍບໍ່ດີ, ການໄປຕົວະເຂົາກໍບໍ່ດີນີ້ ເຮົາບໍ່ຄວນເຮັດ. ນີ້ກໍທາງໃຈເຮົາຄິດແບບນີ້, ທາງໃຈແບບນີ້. ເຮົາໄປຂະໂມຍເຂົາມັນກໍບໍ່ດີ, ເຮົາບໍ່ຄວນໄປເຮັດ. ອັນນີ້ກໍສັງລວມ ກໍໜ້າມີສະຕິທາງໃຈ. ບໍ່ ໃຫ້ພອນກໍຄືໃຫ້ມີສະຕິ, ສະຕິທາງກາຍ, ທາງວາຈາ, ທາງໃຈ. ທາງກາຍ, ທາງວາຈາ, ທາງໃຈ ໃຫ້ມີສະຕິ. ສະຕິຄືຫຍັງ? ຄືທີ່ອະທິບາຍມາແຫຼະ. ທາງກາຍກໍບໍ່ໄປທຳລາຍ, ທາງວາຈາບໍ່ໄປທຳລາຍ, ທາງໃຈບໍ່ໄປທຳລາຍ. ໃຫ້ຄິດວ່າ ການທຳລາຍຜູ້ອື່ນນີ້ບໍ່ດີ, ການໄປຕີເຂົາບໍ່ດີ, ການໄປຊ່ວຍເຂົານີ້ດີ, ການບໍ່ເວົ້າຄຳຕົວະ ເວົ້າຄວາມຈິງນີ້ດີ. ອັນນີ້ຄືທາງໃຈ. ຮັກສາສະຕິໂຕນີ້ໄວ້ໃຫ້ດີ. ເມື່ອວ່າເຮົາຮັກສາສະຕິໂຕນີ້ດີ, ສິ່ງທີ່ຕາມມາມັນກໍດີ. ນັ້ນແຫຼະຄືພອນ. ເຫດກໍຄືສະຕິ, ຜົນທີ່ຕາມມາຄືພອນ. ພອນຄືຫຍັງ? ຄືຄວາມສຸກທີ່ເຮົາປາດຖະໜາ. ເຊັ່ນວ່າ ມີອາຍຸຍືນ, ໜ້າຕາເບີກບານຜ່ອງໃສ, ມີສຸຂະພາບເຂັ້ມແຂງແຂງແຮງ, ເຮົາກໍຈະໄດ້ມາເອງ ໂດຍທີ່ບໍ່ຈຳເປັນຕ້ອງໄປຂໍກັບພະເຈົ້າ, ຂໍກັບພະ, ຂໍກັບສິ່ງອື່ນ, ສິ່ງສັກສິດ ໃຫ້ມັນມາບັນດານໃຫ້ເຮົາ. ເມື່ອເຮົາເຮັດ, ເຮົາກໍຈະຂໍຈາກສິ່ງທີ່ເຮົາເຮັດເອງ. ເຮົາຕ້ອງຂໍຈາກສິ່ງທີ່ເຮົາເຮັດເອງ, ຄືຕ້ອງຂໍຈາກການກະທຳຂອງເຮົາເອງ, ເຮົາຢ່າໄປຂໍກັບອັນອື່ນ. ສິ່ງອື່ນພາຍນອກ, ສິ່ງສັກສິດ ດົນບັນດານຕ່າງໆນີ້ ເມື່ອເຮົາຂໍມາ ເຮົາຈະໄດ້ຊົ່ວຄາວ, ແຕ່ວ່າຖ້າເຮົາເຮັດເອງນີ້ ເຮົາຈະໄດ້ຖາວອນ. ອັນນີ້ຄືສະຕິ. ຖ້າມີສະຕິເດ້, ຖ້າມີສະຕິ ມັນເປັນເຫດໃຫ້ເຮົາສົມປາດຖະໜາ. ເປັນຊັ້ນ ພອນຄູບາກໍມີສ່ຳນີ້ແຫຼະ ຄືໃຫ້ມີສະຕິ ທາງຮ່າງກາຍ ທາງວາຈາ ທາງໃຈ. ເມື່ອວ່າມີສະຕິດີ ສິ່ງທີ່ເຮົາປາດຖະໜາມັນກໍຈະຕາມມາ ເປັນແບບນັ້ນ.